ສອງ ຄືຄັນທີສອງບັດນີ້ ປັດແຮງໄປ ສຽວ ສຽວ ທີມງານ ໄປພໍໆກັນ ສູ້ໄປນຳດຽວ ເຫັນບໍ່ ສູ້ໄປພໍໆກັນເດີ ສັກພີ່ນ້ອງ ລົດສະພານແຕ່ລະຈຸດແຕ່ລະບ່ອນ. ຜ່ານພີ່ນ້ອງ ເຄື່ອງຍ້າຍແຄ້ມ ເດີນທາງ ຜູ້ຂາເປກໍວ່າຈົມຢູ່ ເປເລີຍ. ແຕະນີ້ກໍລືມບໍ່ໄດ້ເດ້ ຄັນລືມບໍ່ມີອັນອ້ອຍເດ້ ນີ້ແຫຼະ ຊີວິດໂຄສະນານະ ເຈົ້າເອີຍ. ເດີນທາງ ເດີນທາງພີ່ນ້ອງ ເດີນທາງໄປເມືອງຍົມມະລາດ ໜ້າທີ່ທີມງານໂຄສະນາຂອງພວກເຮົາກະກຽມ. ນ້ຳເຊຍູ້ຖ້ວມ ຖ້ວມໝົດທາງ ເລິກພີ່ນ້ອງເອີຍ ທາງອື່ນລະໄປບໍ່ໄດ້ ໄປໄດ້ແຕ່ທາງດຽວ. ໄປເລີຍ ໄປເລີຍ ມີແຕ່ວ່າໄດ້ ໄດ້ ຈະຕ້ອງຂ້າມກ່ອນນະ ເອີ ໄດ້ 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 ໂອ້ ໄລ່ຂ້າມທາງ ຂ້າມທາງ. ກຽມຊິຂ້າມບັກຢູ່ນີ້ກໍ ເພິ່ນວ່າ ມາແຕ່ບຸລະພາເນາະ ບໍ່ ມາແຕ່ອີ່ຫຍັງ ຄິດວ່າປາຂາວ ສາມ ອັນນີ້ເດ້ ອັນນີ້ຫອຍ ຫອຍໂປ້ ໂອ້ ມາແລ້ວພີ່ນ້ອງ ລົດທີມງານນັກໂຄສະນາ ຊິໄປຍົມມະລາດ ຕ້ອງໄດ້ຂ້າມແກ່ງແປກັນ ບໍ່ມີທາງຂ້າມ ຕ້ອງໄດ້ຂຶ້ນບັກ. ສອງ ຄືຄັນທີສອງບັດນີ້. ຂົ້າກາງເລີຍເດີ ແລ່ນກາງເລີຍ ກາງເຂົ້າໄປເລີຍ. ໂອ້ ໂອ້ ຈະພັງ ໄປ ລົດຈັກບາດນີ້ ອື້ ກ້ອງເຈົ້ານະ. ທາງພຸ້ນຍັງຫຼາຍຄັນຢູ່ ຖ້າຂຶ້ນບັກ ຕ້ອງໄດ້ໄປຕາມຄິວ. ຮຽບຮ້ອຍ. ໂອ້ ມີມາຊົມເດ້ ໂອ້ ໂຊກໄຊ ນ້ຳຖ້ວມ ຢູ່ບ້ານໄຜ່ດາບຫຍ້າ ນ້ຳຂ້າມບັກ. ໂອ້ ນ້ຳໄຫຼແຮງເນາະ. ເອົາໂທລະສັບມາເລີຍ ເກັບເງິນເນາະ. ບອກເຂົາແລ້ວ ບອກ ລອງນ້ຳ ໄອ້ບຸນເນາະ ລອງນ້ຳເອົາ ໄລ່ລະແມ່ ລອງນ້ຳ ລອງນ້ຳເຊບັ້ງໄຟ. ບອກມັນແລ້ວ ລອງແທ້ ລອງ ເປັນຕາຢ້ານເນາະ ແກງຮອດຄົນນ້ອຍນັ້ນ. ເອົານີ້ມັນ ເອົາເງິນໃຫ້ເຂົາແລ້ວ ມາໂລດຄັບ ໄຟລອຍ ລອຍບ້າມາກັບຊື້ມາໃໝ່ ລອຍກໍລອຍມາແຕ່ບໍລິສັດກັບພຸ້ນແຫຼະ ມາວານ ອອກມາແມ່ ຊື້ມາກໍຍາກລົງມານີ້ ເພິ່ນກໍຖ່າຍ ໃນລົດກັນນີ້ ທ່ຽວເດີມື້ນີ້ເດີ. ປ້າເພິ່ນເພງມົນນະ ປ້າເພິ່ນເພງມົນ. ອ້າວ ຖືວ່າກ້ອງເຮົານີ້ເຕັມມາໄດ້ນີ້ເນາະ ອັນມັນບໍ່ໄດ້ລະ. ໄປແລ້ວໃນໄກໆຢູ່ ມັນຢູ່ໃນນີ້ໜຶ່ງ ມັນຢູ່ໃນແປະຫູດັງນີ້ເນາະ. ເອົາລົດ ຍ່າງບ້າທາງໄປຮອດ ໂອ້ຍ ມາທາງບ້ານເຮົານີ້ ມາທາງຈັກຢ່າງມັນໄປໄດ້ເລື່ອງຮອດແຫຼະ. ຄົວຍັງບໍ່ແລ້ວ ຄັນຄົວແລ້ວຄືຊິສະບາຍເນາະ. ໃຜຊິມີຜູ້ສາວ ສູງກວ່ານີ້ ຈະມີຜູ້ສາວລະ. ອໍ ພີ່ນ້ອງ ນ້ຳເຊນີ້ນະ ຍາກແທ້ໃນການເດີນທາງລະດູຝົນ. ເບິ່ງເນາະ ໝູເນາະ ຍັງໝູຢູ່. ເຄີຍສະໄໝຢູ່ບໍ່ນີ້ກະ ເຄີຍລ່າທຳໄມ. ນັກຢູທູບເບີເພິ່ນກໍຖ່າຍໄດ້ເພິ່ນວ່າ ໂອ້ ຕ້ອງເກັບພາບຄືດຽວ ປີລະເທື່ອ ບໍ່ແມ່ນ ບໍ່ແມ່ນໄດ້ປີລະເທື່ອ 10 ປີມີເທື່ອໜຶ່ງ ເພື່ອມັນຊິ ຕິດໃຈອີກເພິ່ນວ່າ ຄືສິ່ງທີ່ເຮົາຕິດນັ້ນແຫຼະ ນ້ຳເຊໄຫຼແຮງເລີຍພີ່ນ້ອງ ເປັນຕາຢ້ານ ໜ້າກົວຂະໜາດໃດ. ໜ້າກົວຈິງໆ ຖ້ວມໝົດແລ້ວບ້ານແກ້ງແປນີ້ ບໍ່ເຫຼືອ. ເບິ່ງໄດ້ ຕາຍຫ່າຍັງເບິ່ງໃນຫົນທາງ ເບິ່ງໄດ້ຕາມຕົ້ນໄມ້ຕົ້ນຕໍລາຍລະອຽດເດີ ໂອ້ຍ ພີ່ນ້ອງເອີຍ. ນ້ຳໄຫຼແຮງຂະໜາດເລີຍ. ຄົນຊື້ມາແຕ່ປ່າເລີຍ ປ່າພຸ້ນແຫຼະນີ້. ໂອ້ ຮງ ຫຼາຍແຮງ. ມັນກໍບໍ່ໄດ້ຍາກປານໃດ ຂອບນີ້ ບໍ່ໄດ້ຍາກ ເພາະມັນເພີ່ມໄລຍະທາງຊື່ໆ ໄລຍະທາງ ນ້ຳຍັງໄຫຼແຮງຢູ່ ແຕ່ວ່າສຽວສຸດເລີຍພີ່ນ້ອງ. ສຽວ ສຽວ ທີມງານ ໄປພໍໆກັນ ສູ້ໄປນຳດຽວ ເຫັນບໍ່? ສູ້ໄປພໍໆກັນເດີ ໃຫ້ປອດໄພເດີ. ນີ້ມາຮອດເຄິ່ງກາງແລ້ວ ຮອດກາງເຄິ່ງຂອງນ້ຳເຊໄປແລ້ວ. ວັດລະລົງ ໂຄສະນາໄດ້ໄໝ? ຢູ່ໃສນີ້? ຈຸດໃດ? ກາງເຄິ່ງຂອງນ້ຳເຊບັ້ງໄຟແລ້ວ ດຽວນີ້ຂີ່ບັດມາຮອດເຄິ່ງກາງຂອງນ້ຳເຊບັ້ງໄຟແລ້ວ. ດຽວນີ້ສຽວໆຢູ່ ດຽວນີ້ສຽວໆຢູ່ ສຽວສັນຫຼັງບໍ່? ຕີນວິດດິນເດ້ເນາະ ໄປ ຮອດປອດໄພ ຮອດຕາຝັ່ງ. ອັນນີ້ລະວ່າຕີນວິດດິນເລີຍ. ໃກ້ແລ້ວ ໃກ້ແລ້ວ ໃກ້ຊິຮອດຕາຝັ່ງແລ້ວ. ລົງໄປເມືອງຫຍັງ? ໂອ້ ໄປນອນເຈົ້າຢູ່ຂອງໄປແຕ່ເກົ່າ ໄປຂີ່ອັນແພໄປນີ້ ໄປຍົມມະລາດເດີ ໄປເມືອງຍົມມະລາດເດີ. ຍົມມະລາດ ປ່ຽນເມືອງເນາະ ຈາກເມືອງມະຫາໄຊ ອອກໄປເມືອງຍົມມະລາດເດີ. ໂອ້ ສັກຢາອີກເດ້ ໃສ່ສັກຢາພ້ອມ. ໄປຊິດອີກຫັ້ນແຫຼະ ທີ່ເທົ່າທີ່ຕິດນະຫາງເອີຍ ຢູ່ໝ່ອງ ມີລົດທ່າດຶງອີກບໍ່ອ້າຍ? ມີລົດທ່າດຶງອີກບໍ່? ຂຶ້ນຢູ່ ຂຶ້ນໄດ້ຢູ່ ຂຶ້ນໄດ້ບໍ່? ເອີຍ ຄືເຫັນເຂົາອັນເອົາລົດດຶງດຽວຂຶ້ນແມ່ນພູໂຕນີ້ຫວາ? ບໍ່ ບໍ່ ເຮັດເປັນຕາອັດກຸງມະພ້າວແທ້ເລີຍ. ເຂົ້າບັກບໍ່ໄດ້ຍຸເລີຍ ກຸງມະພ້າວນະ ເອີ ມະພ້າວສ່ຽວແລ້ວ ສ່ຽວ ເອີ ເດີ ພໍ່ເດີ. ເອີ ເບີ 100 ເບີ 100. ໂອ້ຍ ຕົກໃຈເດີ ເອົາ ຕົກໃຈເດີ ຕົກໃຈເດີ. ເປັນຫຍັງ ເປັນຫຍັງ ເພິ່ນວ່າສ່ຳນີ້ ຈິບໆ. ອ້າວ ໄປ ນີ້ໂວ້ແຊມຈິບໆ ເພິ່ນວ່າ. ເອົາເລີຍ ເອົາ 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 ຄິດໄວ້ແລ້ວ ຂຶ້ນທາງນີ້ຫວາ ໄປທາງນັ້ນ. ເອົາ ບໍ່ ເຮືອເຮົານະ ບໍ່ໄດ້ ໄປໄດ້ຊິໄປທ່າຖ່າຍ. ສັກຜິວ ລົດສະພານແຕ່ລະຈຸດແຕ່ລະບ່ອນ ແມ່ນງ່າຍ. ຈ່າຍເງິນໃຫ້ເຂົາແດ່. ເອີ ບອກວ່າແລ້ວ ຈ່າຍແລ້ວລະແລ້ວ. ກະເປົາທາງຫຼັງເຈົ້າຫັ້ນນະ ໃສ່ຫົວເຈົ້ານະ. ໄປເລີຍ ລາວບໍ່ເຮັດເດ້ ບໍ່ເງິນຫັ້ນນະ. ຜ່ານພີ່ນ້ອງ. ຍັງລົດຮອນໄດນີ້ ຊິຜ່ານແນວໃດນີ້? ຈ່າຍເງິນ. ເອີ ຈ່າຍເງິນ ພະນັກງານຈ່າຍເງິນ. ບ້ານນີ້ລະຖ້ວມແລ້ວ ເຂດນີ້ຖ້ວມໝົດແລ້ວ ນ້ຳເຊບັ້ງໄຟດັນຂຶ້ນມາ ບ້ານແກ້ງແປ. ຖ້ວມມາແລ້ວ. ມາຖ້າຂ້າມເຊ ເພາະວ່າໄປໄດ້ແຕ່ເສັ້ນດຽວ ເບື້ອງມະຫາໄຊລະໄປບໍ່ໄດ້. ໂອ້ ຫຼາຍຄັນ. ຜ່ານໄປດ້ວຍດີ ທີມງານເຮົາ ຖືວ່າບໍ່ມີບັນຫາ ສະບາຍ. ອ້າວ ເດີນທາງຕະຫຼອດປອດໄພ. ຈຸດໝາຍປາຍທາງກໍຄືເມືອງຍົມມະລາດ. ສຳເລັດ. ຂຶ້ນມາຢູ່ຕາມແຄມທາງ ບໍ່ມີບ່ອນຢູ່ເດ້ຊະ ນ້ຳຖ້ວມເຮືອນໝົດນະ. ອັນນີ້ຄືບ້ານຊ່ອງທຳລາຍເດີ. ໂອ້ ບ້ານຊ່ອງ ຖ້ວມໝົດເລີຍ. ເປັນໃດຊະ? ແຄມທາງ ເສັ້ນໄຟຍູດມາ. ນີ້ແຫຼະເພິ່ນວ່າ ອັນສະພາບອາກາດບໍ່ແນ່ນອນ ແຕ່ວ່າຫຼາຍຟ້າຫຼາຍປີແລ້ວທີ່ວ່າບໍ່ໄດ້ເປັນແບບນີ້. ປີນີ້ຖືວ່າໜັກໜ່ວງທີ່ສຸດແຫຼະ ສະເພາະແຂວງຄຳມ່ວນເຮົາ.